ສະບາຍດີບັນດາທ່ານທີ່ເຄົາລົບ ແລະ ຮັກແພງ, ລວມໄປເຖິງ FC ທີ່ຮັກແພງ ທັງພາຍໃນ ແລະ ຕ່າງປະເທດ ທົ່ວທຸກມຸມໂລກໃນໜ່ວຍນີ້. ຄລິບທ່ຽວ EP ນີ້ ເຮົາຈະນຳພາທ່ານໄປເບິ່ງອີກສະຖານທີ່ສຳຄັນ ເປັນຈຸດໜຶ່ງທີ່ຢູ່ໃນໃຈກາງນະຄອນຫຼວງວຽງຈັນ ທີ່ຍັງມີກິ່ນອາຍຂອງວັດທະນະທຳຂອງຄົນວຽງຈັນ ແລະ ມີຊີວິດຊີວາມາຍາວນານທີ່ສຸດ. ຖະໜົນສີຫອມ ຫຼື ຊຸມຊົນສີຫອມ ລວມໄປເຖິງເຂດຕໍ່ເນື່ອງ ເຊັ່ນ ຖະໜົນສີຫອມ, ບ້ານສີຫອມ, ບ້ານຫາຍໂສກ ທອດຍາວເຊື່ອມຕໍ່ໄປເຖິງຖະໜົນຫຼາຍໆເສັ້ນ. ເຂດດັ່ງກ່າວເປັນຈຸດໝາຍປາຍທາງໃນຍາມຄ່ຳຄືນທີ່ມີຄວາມຄຶກຄື້ນ ແລະ ເປັນທີ່ນິຍົມກັນຫຼາຍໃນນະຄອນຫຼວງວຽງຈັນ ດ້ວຍເຫດຜົນຫຼັກໆດັ່ງນີ້: ສູນລວມອາຫານ ແລະ ເຄື່ອງດື່ມທີ່ຫຼາກຫຼາຍ. ເຂດນີ້ແມ່ນເຕັມໄປດ້ວຍຮ້ານກິນດື່ມ, ຮ້ານຄາເຟ, ຮ້ານບາ ແລະ ຮ້ານອາຫານທັງແບບດັ້ງເດີມ ແລະ ທັນສະໄໝ, ຊຶ່ງຕອບໂຈດໃນກຸ່ມຄົນທີ່ມັກຊອກຫາແນວແຊບໆຮັບປະທານ ແລະ ກຸ່ມທີ່ຢາກນັ່ງຜ່ອນຄາຍໃນຍາມຄ່ຳຄືນ. ສອງ, ບັນຍາກາດຊີວິດໃນຍາມຄ່ຳຄືນ ຫຼືວ່າ Night Life ທີ່ມີຊີວິດຊີວາ. ຄວາມເປັນເອກະລັກຂອງຕຶກອາຄານເກົ່າແກ່ ປະສົມປະສານກັບການຕົບແຕ່ງຮ້ານທີ່ມີຄວາມທັນສະໄໝ, ເຮັດໃຫ້ເກີດມີບັນຍາກາດອັນອົບອຸ່ນ, ແຕ່ກໍເຕັມໄປດ້ວຍສີສັນ, ເໝາະສຳລັບການພົບປະສັງສັນຂອງໝູ່ຄູ່ ແລະ ນັກທ່ອງທ່ຽວ. ສາມ, ຄວາມສະດວກສະບາຍໃນການເດີນທາງ, ຊຶ່ງຕັ້ງຈາກຈຸດສຳຄັນຕ່າງໆຂອງນະຄອນຫຼວງວຽງຈັນ, ໃກ້ກັບແມ່ນ້ຳຂອງ, ຊຶ່ງເຮັດໃຫ້ຜູ້ຄົນສາມາດແວະມາທ່ຽວ ແລະ ຍ່າງມາໄດ້ຢ່າງສະດວກສະບາຍຫຼັງຈາກເລີກວຽກເລີກງານ, ຫຼັງຈາກຍ່າງຫຼິ້ນແຄມຂອງ. ສີ່, ການປະສົມປະສານທາງດ້ານວັດທະນະທຳ ແລະ ວິຖີຊີວິດ. ນອກຈາກຮ້ານຄ້າທີ່ມີຄວາມທັນສະໄໝແລ້ວ, ເຂດນີ້ຍັງຄົງຮັກສາວິຖີຊີວິດ ແລະ ກິ່ນອາຍຂອງຄວາມເປັນວຽງຈັນແບບດັ້ງເດີມໄວ້, ໂດຍສະເພາະການໄດ້ເຫັນການໃຊ້ຊີວິດຂອງຄົນໃນທ້ອງຖິ່ນ ທີ່ມີການປະສົມປະສານກັບວັດທະນະທຳຂອງການທ່ອງທ່ຽວແບບຮ່ວມສະໄໝ. ສິ່ງເຫຼົ່ານີ້ຈຶ່ງເຮັດໃຫ້ສີຫອມກາຍເປັນຈຸດໝາຍທີ່ສຳຄັນຂອງຜູ້ຄົນທີ່ມັກໄປຜ່ອນຄາຍ ແລະ ຊອກຫາບັນຍາກາດມ່ວນໆໃນຍາມມື້ແລງຢູ່ສະເໝີ. ຈຸດເດັ່ນຂອງສີຫອມໃນຕອນຄ່ຳຄືນ ເປັນສູນລວມຂອງອາຫານທີ່ຫຼາກຫຼາຍສັນຊາດ, ຕອບໂຈດສາຍກິນຢ່າງແທ້ຈິງ, ຍ້ອນມີທັງຮ້ານອາຫານນັບຮ້ອຍຮ້ານ, ອາຫານພື້ນບ້ານລາວແຊບໆ, ອາຫານໄທ, ປີ້ງຍ່າງ, ອາຫານມາລາ, ອາຫານຫວຽດນາມ, ຈົນເຖິງອາຫານຕາເວັນຕົກ ທີ່ຄັດສັນເອົາວັດຖຸດິບສົດໆໃໝ່ໆມາໃຫ້ເລືອກຊິມ. ບັນຍາກາດຖືວ່າມີຄວາມຄຶກຄື້ນ ແລະ ກໍມີຊີວິດຊີວາ. ດ້ວຍການເປັນທຳເລທີ່ດີທີ່ສຸດໃນທ້ອງຖິ່ນ, ຊາວຕ່າງປະເທດ ແລະ ນັກທ່ອງທ່ຽວໄດ້ມາເຕົ້າໂຮມກັນ, ເຮັດໃຫ້ບັນຍາກາດເຕັມໄປດ້ວຍການມີຊີວິດຊີວາ, ຄວາມມ່ວນຊື່ນ ແລະ ເໝາະແກ່ການຜ່ອນຄາຍໃນຍາມແລງ. ສີຫອມເປັນໜຶ່ງໃນເຂດເກົ່າແກ່ທີ່ມີສະເໜ່ສະເພາະຕົວ, ບໍ່ວ່າຈະເປັນວິຖີຊີວິດແບບດັ້ງເດີມ, ຕຶກອາຄານສະຖາປັດແບບເກົ່າ, ຮ້ານອາຫານຂະໜາດນ້ອຍຂອງຄອບຄົວທີ່ຍັງສືບຕໍ່ກັນມາ, ຊຶ່ງສິ່ງເຫຼົ່ານີ້ມັກຈະຖືກປ່ຽນແທນດ້ວຍຄວາມຈະເລີນທາງດ້ານວັດຖຸ, ຕຶກສູງ ແລະ ການຮີບຮ້ອນຂອງການໃຊ້ຊີວິດຂອງຄົນໃນເມືອງ. ແຕ່ໃນຂະນະດຽວກັນ, ຄວາມງຽບຂອງການພັດທະນາກໍມັກປະສົມປະສານ ແລະ ປະໄວ້ຮ່ອງຮອຍໃນອະດີດ. ຄວາມຊົງຈຳກ່ຽວກັບສີຫອມ, ເຖິງວ່າພາບທາງກາຍະພາບຈະປ່ຽນແປງ, ແຕ່ເລື່ອງລາວໃນເຂດນີ້ກໍຍັງຄົງຢູ່ໃນຄວາມຊົງຈຳຂອງຜູ້ຄົນ ຕັ້ງແຕ່ນ້ອຍຈົນເຕີບໃຫຍ່ ແລະ ຜ່ານມາຕາມການເວລາ. ການຢູ່ຮ່ວມກັນທີ່ມີການປະສົມປະສານແບບເກົ່າ ແລະ ແບບໃໝ່, ຫຼາຍສິ່ງຫຼາຍຢ່າງຂອງເມືອງທັນສະໄໝເລີ່ມກ້າວເຂົ້າມາສູ່ແທນທີ່. ເມືອງໃຫຍ່ໆໃນໂລກມັກເລືອກທີ່ຈະຮັກສາຈຸດເດັ່ນ ຫຼື ເອກະລັກເກົ່າແກ່ໄວ້, ເຊັ່ນ ອາຄານບາງຫຼັງ ຫຼື ຊຸມຊົນແບບດັ້ງເດີມ, ເພື່ອໃຫ້ຄົນລຸ້ນຫຼັງໄດ້ເຫັນເຖິງຮາກເຫງົ້າຂອງຕົນເອງ. ມົນສະເໜ່ໃນຍາມຄ່ຳຄືນຢູ່ທີ່ສີຫອມ ທີ່ເຕັມໄປດ້ວຍຄວາມຄລາສສິກ ແລະ ຊີວິດ ແລະ ການມີຊີວິດຊີວາໃຈກາງນະຄອນຫຼວງວຽງຈັນ. ສີຫອມກາຍເປັນອີກໜຶ່ງມຸມໂລກທີ່ເຕັມໄປດ້ວຍສະເໜ່ ແລະ ຊີວິດຊີວາແບບສະເພາະໂຕ ທີ່ພ້ອມຕ້ອນຮັບທຸກທ່ານທີ່ມາທ່ຽວຊົມ. ຖ້າທ່ານກຳລັງຊອກຫາບ່ອນ ຫຼືວ່າຫຼົບຫຼີກຄວາມວຸ່ນວາຍ ມາໃຊ້ເວລາໃນຍາມແລງແບບຊິວໆ, ສີຫອມຄືຄຳຕອບທີ່ລົງຕົວທີ່ສຸດໃນຕອນຄ່ຳຄືນ. ຄວາມງາມແບບຄລາສສິກທີ່ຫາເບິ່ງໄດ້ຍາກຂອງສີຫອມ ບໍ່ໄດ້ເປັນພຽງແຕ່ເຂດທຸລະກິດ ຫຼື ເສັ້ນທາງຜ່ານ, ແຕ່ທີ່ນີ້ມີຄວາມເປັນຄລາສສິກທີ່ສ້ອນໂຕຢູ່ຕາມຕຶກອາຄານໃນຮູບແບບເກົ່າໆ, ປະສົມປະສານເຂົ້າກັບວິຖີຊີວິດແບບດັ້ງເດີມຂອງຊາວວຽງຈັນ. ການໄດ້ຍ່າງຫຼິ້ນ ຮັບລົມຊົມວິວໃນຍາມແລງຄ່ຳຄືນຂອງສີຫອມ ຈະເຮັດໃຫ້ທ່ານຮູ້ສຶກກັບໄປຍ່າງຢູ່ໃນວັນເວລາທີ່ຄວາມລຽບງ່າຍ ແລະ ຄວາມອົບອຸ່ນທີ່ຍັງຄົງຄອງໃຈ. ສຳລັບສາຍກິນສາຍດື່ມ, ສີຫອມຄືສະຫວັນຂະໜາດຍ່ອຍ. ກິ່ນອາຍຂອງອາຫານພື້ນບ້ານ ແລະ ອາຫານສາກົນ ຕາມຖະໜົນຫົນທາງ ແລະ ຕາມຊອກຊອຍ ເຕັມໄປດ້ວຍຮ້ານອາຫານຂະໜາດນ້ອຍ ແຕ່ກໍມີລົດຊາດທີ່ດີເລີດ, ບໍ່ວ່າຈະເປັນອາຫານແບບດັ້ງເດີມ, ເປັນປີ້ງ, ອາຫານທະເລ ທີ່ມີກິ່ນຫອມກຸ້ມໄປທົ່ວຖະໜົນ, ຮ້ານກ້ອຍ, ຮ້ານຕົ້ມ, ຮ້ານແກງ, ຮ້ານຍຳ ທີ່ມີລົດຊາດເປັນເອກະລັກ ຫຼາກຫຼາຍສັນຊາດ, ບໍ່ວ່າຈະເປັນອາຫານຈີນ, ອາຫານຍີ່ປຸ່ນ, ອາຫານເກົາຫຼີ ແລະ ອາຫານຕາເວັນຕົກ ທີ່ກຽມໄວ້ຕ້ອນຮັບນັກລ່າລົດຊາດ. ມຸມນັ່ງຫຼິ້ນພັກຜ່ອນ ສຳລັບຄົນທີ່ມັກບັນຍາກາດຊິວໆ, ຢູ່ທີ່ສີຫອມມີຮ້ານຄາເຟແອນບາຂະໜາດກະທັດຮັດ, ບາລະສະໄຕວິນເທຈ ທີ່ເປີດເພງຄລາສສິກເບົາໆ ໃຫ້ທ່ານໄດ້ມາຈິບເຄື່ອງດື່ມແກ້ເມື່ອຍ, ພ້ອມແນມເບິ່ງຜູ້ຄົນທີ່ຍ່າງກາຍໄປກາຍມາ. ການມາທ່ຽວສີຫອມແມ່ນການສ້າງຄວາມຊົງຈຳທີ່ດີ, ບໍ່ວ່າທ່ານຈະຢູ່ຄົນດຽວເພື່ອຊອກຫາມຸມທີ່ສະຫງົບ ຫຼື ທ່ານຈະມາພ້ອມດ້ວຍຄູ່ຮັກເພື່ອມາດິນເນີໂຣແມນຕິກແບບລຽບງ່າຍ ຫຼື ຈະມາແບບເປັນກຸ່ມໝູ່ເພື່ອນສະໜິດໃນຕອນຄ່ຳ, ສີຫອມແມ່ນມອບປະສົບການທີ່ດີ ທີ່ມີຄວາມແຕກຕ່າງ ແລະ ສ້າງຄວາມປະທັບໃຈຢ່າງແນ່ນອນ. ຄ່ຳຄືນນີ້ ຖະໜົນສີຫອມ ຄືຈຸດໝາຍປາຍທາງຂອງນັກທ່ອງທ່ຽວ ແລະ ຜູ້ຄົນຫຼາຍຄົນ, ບໍ່ວ່າຈະເປັນໄວລຸ້ນ, ໄວກາງຄົນ. ການທີ່ໄດ້ມາເລາະຊົມບັນຍາກາດສີຫອມ ຫຼືວ່າຊິມອາຫານແຊບໆ ແລະ ປ່ອຍໃຫ້ເວລາເດີນໄປຢ່າງຊ້າໆ ຄືສະເໜ່ທີ່ຢູ່ຕໍ່ໜ້າຂອງທ່ານ ທີ່ທ່ານສາມາດສຳຜັດໄດ້ຢູ່ທີ່ສີຫອມແຫ່ງນີ້, ນະຄອນຫຼວງວຽງຈັນ.